ສະບາຍດີທ່ານຜູ້ຊົມ, ສະບາຍດີເຊົ້າຂອງມື້ວັນທີ 25 ກັນຍາ 2025. ສຳລັບມື້ນີ້ເຮົາມາເບິ່ງກ່ຽວກັບການສ້າງສາພັດທະນາກັນຕື່ມເດີເຈົ້າ. ແລ້ວແຕ່ວ່າມຸມມອງຂອງໃຜຈະເບິ່ງແນວໃດເນາະ. ສ່ວນເຮົານີ້ມັກກ່ຽວກັບເລື່ອງການພັດທະນາ, ສະນັ້ນການຈັບໄມ້ຈັບມືກັນ ຮ່ວມກັນສ້າງ ຮ່ວມກັນສາ ຮ່ວມກັນພັດທະນາ, ຕ່າງຝ່າຍຕ່າງກໍໄດ້ຮັບຜົນປະໂຫຍດ. ສິ່ງນີ້ແມ່ນສິ່ງທີ່ຈະຢູ່ຮ່ວມກັນໄດ້ຢ່າງມີຄວາມສຸກ ແລະກະຍາວນານ. ສຳລັບໂຄງການນີ້ຖືວ່າເປັນໂຄງການຍັກໃຫຍ່ອີກກໍວ່າຫັ້ນລະເຈົ້າທ່ານຜູ້ຊົມ, ເນື່ອງຈາກວ່າປະເທດມະຫາອຳນາດຢ່າງຈີນນີ້ ເຂົາເຈົ້າມາຈັບມືກັບທາງບ້ານເຮົາ ເພື່ອກໍ່ສ້າງສິ່ງອຳນວຍຄວາມສະດວກ ພື້ນຖານໂຄງລ່າງຫຍັງຕ່າງໆ ລວມທຸກສິ່ງທຸກຢ່າງ ຖືວ່າພົ້ນເດັ່ນອີ່ຫຼີ. ຍອມຮັບວ່າຈີນນີ້ເຂົາມາມີບົດບາດໃນການສ້າງສາພັດທະນາຢູ່ທີ່ບ້ານເຮົາຫຼາຍ. ແນ່ນອນ ການທີ່ເຂົາເຈົ້າເຂົ້າມາຍ່ອມມີຜົນປະໂຫຍດສຳລັບປະເທດເພິ່ນເຊັ່ນດຽວກັນ. ແຕ່ວ່າລາວເຮົາຈະໄດ້ຮັບຜົນປະໂຫຍດຫຼາຍກວ່າ ເນື່ອງຈາກວ່າການສ້າງສາຢູ່ພື້ນແຜ່ນດິນຂອງລາວເຮົາ ມັນກໍເປັນບຸລິມະສິດໃນອະນາຄົດທີ່ວ່າລາວເຮົາຄວນຈະຕ້ອງໄດ້ ແລະກໍຕ້ອງໄດ້ ບໍ່ແມ່ນຄວນຈະຕ້ອງໄດ້ເນາະເຈົ້າທ່ານຜູ້ຊົມ. ສະນັ້ນ ການທີ່ຫຼາຍປະເທດພະຍາຍາມດຶງດູດໃຫ້ນັກລົງທຶນຈາກຕ່າງປະເທດນັ້ນເຂົ້າມາ ກໍເພື່ອວ່າຢາກໄດ້ເງິນຕາຕ່າງປະເທດນັ້ນເຂົ້າມາ, ຢາກໄດ້ນັກລົງທຶນເຂົ້າມາ ເພື່ອຈະເສີມສ້າງເສດຖະກິດຂອງປະເທດຕົວເອງ. ເລື່ອງນີ້ນີ້ມັນກໍຮູ້ຢູ່ແທ້ໆເນາະເຈົ້າທ່ານຜູ້ຊົມ ກ່ຽວກັບເລື່ອງການທີ່ຢາກໄດ້ນັກລົງທຶນຈາກຕ່າງປະເທດເຂົ້າມາ. ສະນັ້ນ ການທີ່ຈີນເຂົ້າມາລົງທຶນຫຼາຍນີ້ ມັນບໍ່ແມ່ນເລື່ອງແປກ ເພາະວ່າເປັນປະເທດທີ່ວ່າມີຊາຍແດນຕິດຈອດກັນ. ອີກຢ່າງໜຶ່ງກໍມີອຸດົມການອັນດຽວກັນນັ້ນນະເຈົ້າທ່ານຜູ້ຊົມ, ເພິ່ນຈຶ່ງໄດ້ມາເຖິງໃສ່ຊື່ວ່າ ຈີນລາວ ລາວຈີນ ຄູ່ຮ່ວມຊະຕາກຳ. ອີກໜຶ່ງໂຄງການໃຫຍ່ໆ ຫຼາຍໆໂຄງການໃຫຍ່ໆ ທີ່ທາງລັດຖະບານຈີນນີ້ເພິ່ນກຳລັງມີການປຶກສາຫາລືກັນກັບທາງລັດຖະບານລາວເຮົາ, ໂດຍສະເພາະແມ່ນຜູ້ແທນເນາະ ໂຄງການຕ່າງໆ ຈາກແຂວງຢຸນນານຈັ່ງຊີ້ ລະຫວ່າງລາວກັບຢຸນນານ. ຢຸນນານນີ້ຢູ່ໃສ? ຢຸນນານກໍແມ່ນທາງພາກໃຕ້ຂອງ ສປ ຈີນ ທີ່ມີຊາຍແດນຕິດຈອດກັນກັບທາງແຂວງບໍ່ເຕັນເນາະ. ບໍ່ແມ່ນແຂວງບໍ່ເຕັນ, ແຂວງຫຼວງນ້ຳທາ ເມືອງບໍ່ເຕັນຊັ້ນດອກ ທ່ານຜູ້ຊົມ, ບ່ອນຊາຍແດນຫັ້ນນະ. ຖືວ່າຢູ່ເຂດນັ້ນເປັນແລວທາງຂອງເສັ້ນທາງລົດໄຟຕັດຜ່ານ, ສະນັ້ນໜ້າດ່ານກໍແມ່ນເມືອງບໍ່ເຕັນ ແຂວງຫຼວງນ້ຳທາ. ລາວຢຸນນານແມ່ນມີຄວາມສືບຕໍ່ກັນຊຸກຍູ້ບັນດາໂຄງການທີ່ລັດຖະບານທັງສອງຝ່າຍໄດ້ຕົກລົງກັນແລ້ວ ແມ່ນວ່າໃຫ້ສຳເລັດຕາມແຜນການ. ໂຄງການໃຫຍ່ໆທີ່ເພິ່ນໄດ້ມີການລົງນາມກັນກ່ອນໜ້ານີ້ ມີຫຼາຍໂຄງການດ້ວຍກັນ. ໂດຍຕາມຂ່າວໃນມື້ວັນທີ 24 ກັນຍາ 2025 ຢູ່ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ກໍໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ສີ ຫາວ ຮອງເຈົ້າແຂວງຢຸນນານ ສປ ຈີນ ພ້ອມດ້ວຍຄະນະ ໃນໂອກາດທີ່ທ່ານເອງກໍໄດ້ເດີນທາງມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ໃນລະຫວ່າງວັນທີ 23 ເຖິງວັນທີ 26 ກັນຍາ 2025. ໃນໂອກາດດັ່ງກ່າວນີ້, ທ່ານຮອງນາຍົກລັດຖະມົນຕີແມ່ນໄດ້ກ່າວສະແດງຄວາມຍິນດີຕ້ອນຮັບຕໍ່ການຢ້ຽມຢາມ ແລະ ກໍມາເຮັດວຽກຢູ່ທີ່ ສປປ ລາວ ຂອງທ່ານຮອງເຈົ້າແຂວງຢຸນນານ ພ້ອມດ້ວຍຄະນະໃນຄັ້ງນີ້, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ກັບການໄດ້ຮັບການແຕ່ງຕັ້ງໃຫ້ດຳລົງຕຳແໜ່ງຮອງເຈົ້າແຂວງຢຸນນານໃນເດືອນກຸມພາທີ່ຜ່ານມາ. ນອກຈາກນັ້ນຍັງໄດ້ຕີລາຄາສູງຕໍ່ສາຍພົວພັນ ແລະ ການຮ່ວມມືລະຫວ່າງລາວ ແລະ ຈີນ, ຈີນ-ລາວ, ໂດຍສະເພາະແມ່ນການເປັນຄູ່ຮ່ວມຍຸດທະສາດຮອບດ້ານຄວາມໝັ້ນຄົງຍາວນານຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ເວົ້າລວມ. ບໍ່ສະເພາະແມ່ນການພົວພັນຮ່ວມມືລະຫວ່າງ ສປປ ລາວ ກັບແຂວງຢຸນນານ ສປ ຈີນ ໃນຂະແໜງການຕ່າງໆ ເປັນຕົ້ນແມ່ນການພັດທະນາໂຄງລ່າງພື້ນຖານຂະໜາດໃຫຍ່, ການສະໜັບສະໜູນຊ່ວຍເຫຼືອການພັດທະນາຊັບພະຍາກອນມະນຸດ ແລະ ອື່ນໆ, ຊຶ່ງໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ ລາວ-ຈີນ, ຈີນ-ລາວ ຢ່າງຫຼວງຫຼາຍ. ນອກນີ້ຍັງໄດ້ສະເໜີໃຫ້ພາກສ່ວນທີ່ກ່ຽວຂ້ອງຂອງ ສປປ ລາວ ແລະ ແຂວງຢຸນນານ ຮ່ວມກັນສືບຕໍ່ຊຸກຍູ້ຈັດຕັ້ງປະຕິບັດໂຄງການທີ່ລັດຖະບານທັງສອງຝ່າຍໄດ້ຕົກລົງແລ້ວໃຫ້ສຳເລັດຕາມແຜນການ ເປັນຕົ້ນແມ່ນ ໜຶ່ງ ຮ່ວມກັນວາງແຜນ ແລະ ນຳໃຊ້ໂຄງການທາງລົດໄຟລາວ-ຈີນໃຫ້ເກີດຜົນປະໂຫຍດສູງສຸດ. ໃຫ້ມີການຍົກລະດັບດ່ານຊາຍແດນຕ່າງໆ ໃຫ້ມີຄວາມສະດວກສະບາຍໃນການເຂົ້າອອກຂອງຄົນ ແລະກະສິນຄ້າພ້ອມ. ສອງ ໃຫ້ມີການຊ່ວຍກັນຊຸກຍູ້ ແລະກະພິຈາລະນາອະນຸມັດໃຫ້ໂຄງການກໍ່ສ້າງທາງດ່ວນແຕ່ບໍ່ເຕັນຫານະຄອນຫຼວງວຽງຈັນ ແນໃສ່ໃຫ້ສາມາດເປີດນຳໃຊ້ໃນປີ 2030. ສາມ ສືບຕໍ່ປະຕິບັດແຜນພັດທະນາທີ່ປິ່ນອ້ອມທາງລົດໄຟ, ການປະຕິບັດໂຄງການຊ່ວຍເຫຼືອລ້າ. ສີ່ ຊຸກຍູ້ສົ່ງເສີມໃຫ້ນັກທຸລະກິດ, ນັກລົງທຶນ, ປະຊາຊົນຈີນ ກໍຄືປະຊາຊົນແຂວງຢຸນນານ ເຂົ້າມາລົງທຶນ ແລະ ທ່ອງທ່ຽວໃນ ສປປ ລາວ ນັບມື້ໃຫ້ຫຼາຍຂຶ້ນ. ນີ້ຖືວ່າເປັນຂໍ້ມູນຈາກທາງກົມປະຊາສຳພັນ ສຳນັກງານນາຍົກລັດຖະມົນຕີ ຫຼືວ່າ ຫສນຍ. ເຈົ້າ ແອດມິນໃຫ້ຄວາມສົນໃຈຫຼາຍກ່ຽວກັບທັງສີ່ຂໍ້ນີ້ເຈົ້າທ່ານຜູ້ຊົມ. ແອດມິນຂໍອະນຸຍາດມາວິເຄາະໃຫ້ທ່ານຜູ້ຊົມໄດ້ຮັບຮູ້ ແລະກະທ່ານຜູ້ຊົມກໍສາມາດວິເຄາະໄປນຳແອດມິນນີ້ໄດ້. ຖ້າຫາກວ່າແອດມິນເວົ້າຜິດແນວໃດກໍຕ້ອງຂໍອະໄພ ນະທີ່ນີ້ດ້ວຍ. ແອດມິນໃຫ້ຄວາມສົນໃຈຫຼາຍກ່ຽວກັບສີ່ຂໍ້ ເຊັ່ນວ່າຂໍ້ທີໜຶ່ງກ່ອນເນາະ, ຮ່ວມກັນວາງແຜນ ແລະກະນຳໃຊ້ໂຄງການທາງລົດໄຟລາວ-ຈີນ ໃຫ້ເກີດຜົນປະໂຫຍດສູງສຸດ, ຍົກລະດັບດ່ານຊາຍແດນຕ່າງໆ ໃຫ້ມີຄວາມສະດວກໃນການເຂົ້າອອກຂອງຄົນ ແລະກະສິນຄ້າ. ຕາມທີ່ເຮົາເບິ່ງນີ້ເນາະ ກ່ຽວກັບເລື່ອງແຜນທາງລົດໄຟລາວ-ຈີນນີ້ ຕາມຈຸດສະຖານີຕ່າງໆ ນັບຕັ້ງແຕ່ພີ້ດ່ານເຂົ້າມາບໍ່ຫານເນາະ, ບໍ່ຫານ ບໍ່ເຕັນ ດ່ານເຂົ້າມານີ້ ນັບຕັ້ງແຕ່ຖະໜົນຫົນທາງນີ້ ບ້ານເພິ່ນບໍ່ເວົ້າແລ້ວເນາະ, ບ້ານເພິ່ນນີ້ຖືວ່າແອດມິນເຂົ້າໄປເບິ່ງໄປເຫັນຊັດເຈນແລ້ວ ໂອ້ ຄັກອີ່ຫຼີເນາະ. ສ່ວນວ່າບ້ານເຮົານີ້ ເຮົາກໍເຫັນນຳກັນວ່າ ຖະໜົນຫົນທາງຢູ່ເຂດບ່ອນດ່ານ ມັນກໍຍັງບໍ່ທັນໄດ້ເຖິງຂະໜາດວ່າດີເທົ່າທີ່ຄວນ. ບາງບ່ອນນີ້ກໍຖືວ່າເປັນຂຸມເປັນບໍ່ ເປັນແບບວົງກວ້າງໃຫຍ່ເລີຍລະ ເຮັດໃຫ້ການສັນຈອນນະໄປມາຫຍຸ້ງຍາກ ແລະກໍຜູ້ຄົນນີ້ກໍຍົກເຄື່ອງຍົກຂອງກໍລຳບາກຫຼາຍ. ສະນັ້ນເຮົາເຫັນໄດ້ວ່າມີຍວດຍານພາຫະນະ ໂດຍສະເພາະແມ່ນລົດບັນທຸກນີ້ນະ ຈອດລຽນໃສ່ໄດ້ ຖືວ່າເປັນອີກໜຶ່ງການທີ່ວ່າເຮັດໃຫ້ການໄປມາບໍ່ລາບລື່ນ ຄືກັນກັບທີ່ເພິ່ນໄດ້ຕົກລົງກັນກ່ອນໜ້ານີ້ວ່າ ທຸກຢ່າງມັນຕ້ອງໄປຕາມແຜນເນາະ ກ່ຽວກັບເລື່ອງຖະໜົນຫົນທາງ. ສະນັ້ນ ຢູ່ໜ້າດ່ານຕ້ອງແມ່ນຖະໜົນຫົນທາງຕ້ອງມາກ່ອນ ຕ້ອງໄປມາສະດວກສະບາຍ. ອັນນີ້ມັນຈະເໝາະສົມທີ່ສຸດເນາະເຈົ້າທ່ານຜູ້ຊົມ. ເຮົາເຫັນນຳກັນຂ່າວນີ້ ບໍ່ແມ່ນວ່າເຮົາເວົ້າປັບປຳເນາະ, ນີ້ມັນກໍຄືຄວາມຈິງວ່າຖະໜົນຫົນທາງຢູ່ບ້ານເຮົາ ໂດຍສະເພາະແມ່ນຈຸດບ່ອນດ່ານບໍ່ເຕັນນີ້ ເຮົາກໍຍັງເຫັນວ່າເຈີຄວາມຫຍຸ້ງຍາກຫຼາຍ. ອັນນີ້ກໍຕ້ອງຢາກໃຫ້ເພິ່ນໄດ້ເຮັດແທ້ໆເນາະ, ອັນນີ້ຢາກໃຫ້ເຮັດແທ້ໆນະ ອາຍໄດ້ເປັນໃບໜ້າໃບຕາຂອງບ້ານເມືອງເຮົາອີ່ຫຼີເນາະ. ນອກຈາກຢູ່ດ່ານແລ້ວນີ້ນະເຈົ້າທ່ານຜູ້ຊົມ ກໍຍັງແມ່ນໂຄງການທີ່ລຽບຕາມແລວທາງລົດໄຟຕັດຜ່ານ ເຊັ່ນວ່າສະຖານີລົດໄຟນັບຕັ້ງແຕ່ທາງບໍ່ເຕັນຈົນມາຮອດນະຄອນຫຼວງວຽງຈັນ. ເພາະວ່າຕາມຈຸດທີ່ເປັນສະຖານີລົດໄຟປິ່ນອ້ອມຕ່າງໆນີ້ ລ້ວນແລ້ວແຕ່ເພິ່ນຈະໃຫ້ມີການກໍ່ສ້າງພື້ນຖານໂຄງລ່າງ ແລະກະເຮັດເປັນບ່ອນທີ່ໃຫ້ມັນໄດ້ຕາມເປົ້າໝາຍ ເຊັ່ນວ່າການປຸກສ້າງອາຄານຫຍັງຕ່າງໆ ທີ່ມີຄວາມຈຳເປັນ ແລະກະສຳຄັນຫັ້ນນະ ເພິ່ນຕ້ອງເຮັດຕາມຈຸດແລວທາງສະຖານີ. ໝາຍຄວາມວ່າໃນຂອບເຂດສະຖານີລົດໄຟນີ້ ຕາມມຸມມອງຂອງແອດມິນແມ່ນວ່າ ອະນາຄົດນີ້ເຮົາຈະເຫັນມີການປ່ຽນແປງໃໝ່ແຫຼະ ເຊັ່ນວ່າຈະມີຕຶກລາງບ້ານຊ່ອງເກີດຂຶ້ນ ມີຮ້ານອາຫານ ມີໂຮງແຮມອີ່ຫຍັງຕ່າງໆ ເກີດຂຶ້ນຢ່າງແນ່ນອນໃນນີ້ ແລະນອກຈາກນັ້ນກໍແມ່ນຈຸດທີ່ບ່ອນເກັບມ້ຽນສິນຄ້າອີ່ຫຍັງຕ່າງໆ ກໍຈະເກີດຂຶ້ນເຊັ່ນດຽວກັນ. ຖ້າເບິ່ງໄດ້ເນາະ ໃນອີກ 5 ປີຂ້າງໜ້າ ຮອດປີ 2030 ນີ້ຈະເປັນແນວໃດ ຕາມແລວເສັ້ນທາງລົດໄຟລາວ-ຈີນ. ຂໍ້ທີສອງ ບາດນີ້ເຈົ້າທ່ານຜູ້ຊົມ ເພິ່ນວ່າຊ່ວຍຊຸກຍູ້ພິຈາລະນາອະນຸມັດໃຫ້ໂຄງການກໍ່ສ້າງເສັ້ນທາງດ່ວນ ຕັ້ງແຕ່ບໍ່ເຕັນຫານະຄອນຫຼວງວຽງຈັນ ໃຫ້ແນໃສ່ໃຫ້ສາມາດເປີດນຳໃຊ້ໄດ້ໃນປີ 2030. ເຈົ້າ ນີ້ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າໃນໂຄງການເສັ້ນທາງດ່ວນນັບຕັ້ງແຕ່ບໍ່ເຕັນ ຈໍຊາຍແດນລາວ-ຈີນເນາະ ຜ່ານເຂົ້າມາ ລົງມາຈົນຮອດນະຄອນຫຼວງວຽງຈັນນີ້ ຖືວ່າເພິ່ນຢາກໃຫ້ສ້າງແລ້ວ ແລະກໍເປີດນຳໃຊ້ໃນປີ 2030 ໃນອີກ 5 ປີຂ້າງໜ້ານີ້ ເຈົ້າທ່ານຜູ້ຊົມ ມັນຈະເກີດຜົນທັນບໍ່ອີກ 5 ປີ? ເນື່ອງຈາກວ່າດຽວນີ້ກໍປີ 2025 ການກໍ່ສ້າງເສັ້ນທາງດ່ວນນີ້ ນັບຕັ້ງແຕ່ເມືອງວັງວຽງຈົນໄປຮອດບໍ່ເຕັນ ໃຫ້ມັນແລ້ວໃນປີ 2030 ນີ້ ຖືວ່າຍາກຫຼາຍນະເຈົ້າທ່ານຜູ້ຊົມ ເນື່ອງຈາກວ່າດຽວນີ້ກໍບໍ່ທັນໄດ້ມີການເຄື່ອນໄຫວຫຍັງຕ່າງໆ. ສະນັ້ນເພິ່ນກໍວ່າ ຢາກໃຫ້ສາມາດເປີດນຳໃຊ້ໄດ້ໃນປີ 2030. ແຕ່ແອດມິນນີ້ກໍເຊື່ອໝັ້ນ ຄັນວ່າເອົາຈີນມາເຮັດໄວໆແທ້ໆ ຕັດສິນໃຈໄວໆປຶບ ເຮັດບາດດຽວ ເອົາຈີນເພິ່ນເຂົ້າມາເຮັດ ແຮງງານເພິ່ນຫຼາຍນີ້ ບວກກັບເຕັກໂນໂລຊີທັນສະໄໝແທ້ໆນີ້ ອາດຈະເປັນໄປໄດ້ເນາະ. ບໍ່ມີຫຍັງວ່າເປັນໄປບໍ່ໄດ້ not impossible ສຳລັບຈີນເນາະເຈົ້າທ່ານຜູ້ຊົມ. ນີ້ ມາເບິ່ງວ່າໂຄງການນີ້ຈະເກີດຂຶ້ນ ແລະ ກໍເປີດນຳໃຊ້ໄດ້ແທ້ບໍ່ຮອດປີ 2030 ເພາະວ່າເພິ່ນບອກວ່າພິຈາລະນາອະນຸມັດໃຫ້ໂຄງການກໍ່ສ້າງທາງດ່ວນແຕ່ບໍ່ເຕັນຫານະຄອນຫຼວງວຽງຈັນ ແນໃສ່ໃຫ້ສາມາດເປີດນຳໃຊ້ ໝາຍຄວາມວ່າໃຫ້ສ້າງແລ້ວຮອດປີ 2030. ອໍ ເບິ່ງນຳກັນເດີທ່ານຜູ້ຊົມວ່າເປັນແນວໃດເນາະ. ອັນນີ້ສະເພາະເສັ້ນທາງດ່ວນ ແອດມິນກໍໃຫ້ຄວາມສົນໃຈເດ້ ເນື່ອງຈາກວ່າຮອດວັງວຽງແລ້ວນີ້ ຕໍ່ໄປຫາບໍ່ເຕັນ ຖ້າຫາກສ້າງແລ້ວນີ້ ແອດມິນຜູ້ໜຶ່ງທີ່ຈະລອງໃຊ້ ຈະໄປທ່ອງທ່ຽວໃຊ້ລົດສ່ວນຕົວໄປ ອັນນີ້ມັນກໍເປັນທາງເລືອກຂອງເຮົາເນາະ. ສຳລັບຜູ້ທີ່ມີເງື່ອນໄຂຢາກໄປ ມັນກໍສະດວກສະບາຍ ແລະ ໝັ້ນໃຈວ່າຈີນນີ້ຈະລົງມາທ່ຽວຮອດນະຄອນຫຼວງວຽງຈັນນີ້ຫຼາຍຂຶ້ນອີກເຈົ້າທ່ານຜູ້ຊົມ. ມາເບິ່ງຂໍ້ທີ 3 ບາດນີ້ເພິ່ນເວົ້າວ່າໃຫ້ສືບຕໍ່ປະຕິບັດແຜນພັດທະນາທີ່ປິ່ນອ້ອມເສັ້ນທາງລົດໄຟ ເຮົາກໍເວົ້າຜ່ານມາເມື່ອກີ້ເນາະ ກໍຄ້າຍໆຄືກັນກັບການປະຕິບັດໂຄງການຊ່ວຍເຫຼືອລ້ານີ້ ກໍຄືບ່ອນທີ່ເປັນຈຸດສະຖານີລົດໄຟ ຈຸດປິ່ນອ້ອມເສັ້ນທາງລົດໄຟແລ່ນຜ່ານວ່າຊັ້ນຊະ ແຕ່ເໜືອຈົນມາຮອດນະຄອນຫຼວງວຽງຈັນນີ້ ແມ່ນຄືວ່າຢາກໃຫ້ມີການກໍ່ສ້າງເກີດຂຶ້ນ ໂດຍສະເພາະແມ່ນຈຸດໃດທີ່ວ່າມີການທີ່ຊົດເຊີຍຫຍັງຕ່າງໆ ກໍຕ້ອງໃຫ້ມັນແລ້ວ ບ່ອນໃດທີ່ວ່າຍັງບໍ່ທັນຊົດເຊີຍ ກໍພະຍາຍາມແກ້ໄຂໃຫ້ມັນລຸລ່ວງໄປ ແລະ ນອກຈາກນັ້ນກໍຖືວ່າກ່ຽວກັບໂຄງການ ເວົ້າອີກເທື່ອໜຶ່ງກໍຄືໂຄງການປິ່ນອ້ອມຕາມແນວເສັ້ນທາງລົດໄຟຕ້ອງໄດ້ໃຫ້ສ້າງວ່າຊັ້ນຊະ ເພາະວ່າຕົກລົງຈັບມືກັນໄວ້ແລ້ວວ່າ ກ່ອນຈະກໍ່ສ້າງເສັ້ນທາງລົດໄຟນີ້ ແມ່ນຈະຕ້ອງໄດ້ເຮັດແບບນີ້ແບບນີ້ຕາມແຜນຂອງເພິ່ນ. ມາດຽວນີ້ໂຄງການຍັງບໍ່ທັນໄດ້ເກີດຂຶ້ນໄວຄືກັນກັບຕາມແຜນ, ສະນັ້ນເພິ່ນກໍພະຍາຍາມທີ່ຈະຊຸກໃຫ້ມັນມີການເກີດຂຶ້ນຂອງໂຄງການ. ສະນັ້ນກະເນາະ ແມ່ນໃຜທີ່ຖືກຜົນກະທົບນີ້ກະຕ້ອງການຢາກໄດ້ຄວາມຊ່ວຍເຫຼືອໂດຍດ່ວນ, ສະນັ້ນກະຊ່ວຍໆເພິ່ນເດີເຈົ້າ. ມາເບິ່ງຂໍ້ທີ 4 ສຳລັບການວິເຄາະຂອງເຮົາ ເພິ່ນບອກວ່າໃຫ້ມີການຊຸກຍູ້ສົ່ງເສີມໃຫ້ນັກທຸລະກິດ, ນັກລົງທຶນ, ປະຊາຊົນຈີນ ກໍຄືປະຊາຊົນແຂວງຢຸນນານນັ້ນ ເຂົ້າມາລົງທຶນ ແລະ ກໍທ່ອງທ່ຽວຢູ່ທີ່ ສປປ ລາວ ໃຫ້ຫຼາຍຂຶ້ນ, ນັບມື້ນັບຫຼາຍຂຶ້ນ. ເລື່ອງນີ້ນີ້ກໍເປັນເລື່ອງທີ່ເຮົາເຫັນໄດ້ວ່າ ປັດຈຸບັນນີ້ຢູ່ຕາມຂອບເຂດແຖວທາງເມືອງສີໂຄດຕະບອງເນາະ, ທາງເມືອງສີໂຄດ ອອກໄປທາງເມືອງນາຊາຍທອງຫຍັງຕ່າງໆ ເຈົ້າທ່ານຜູ້ຊົມ ເຮົາເຫັນວ່າມີໂຄງການເກີດຂຶ້ນຫຼາຍສົມຄວນໃດ໋, ໂດຍສະເພາະແມ່ນການປຸກສ້າງຕຶກລາງບ້ານຊ່ອງນີ້ນະ ເກີດຂຶ້ນແຖວເຂດສັງຈອກສັງຈຽງນີ້ເກີດຂຶ້ນໄວອີ່ຫຼີ ແລະ ກໍມີຕຶກຫຼາຍອີ່ຫຼີດຽວນີ້ເນາະ ຄືວ່າເກີດຂຶ້ນ. ນອກຈາກນັ້ນນີ້ເພິ່ນກໍຍັງຢາກໃຫ້ປະຊາຊົນແຂວງຢຸນນານນີ້ເຂົ້າມາລົງທຶນຢູ່ລາວນີ້ໃຫ້ຫຼາຍຂຶ້ນ ໃຫ້ຫຼາຍຂຶ້ນກວ່າເກົ່າອີກ ແລະ ກະໃຫ້ມາທ່ອງທ່ຽວປະເທດລາວ. ໝາຍຄວາມວ່າຕ້ອງຊຸກຍູ້ຕາມການຮ່ວມມືກັນນີ້ ເພິ່ນບອກວ່າໃຫ້ມີການແລກປ່ຽນກັນໄປມາຫາສູ່ ໂດຍສະເພາະແມ່ນລາວເຮົານີ້ຕ້ອງການຢາກໃຫ້ນັກທ່ອງທ່ຽວຈີນເຂົ້າມາທ່ຽວຫຼາຍ. ການມາທ່ອງທ່ຽວຫຼາຍກໍໝາຍເຖິງເງິນເຂົ້າປະເທດ ແລະ ກະສ້າງສາຍສຳພັນລະຫວ່າງປະຊາຊົນທັງສອງຊາດ. ແນ່ນອນ ແອດມິນໝັ້ນໃຈວ່າການທີ່ຈັບມືກັນແບບນີ້ ແຂວງຢຸນນານບໍ່ແມ່ນແຂວງໜ້ອຍເນາະເຈົ້າທ່ານຜູ້ຊົມ, ໝົດແຂວງນີ້ມີຕາມທີ່ທາງໄກເພິ່ນແນະນຳຊ່ວງແອດມິນໄປທ່ອງທ່ຽວ ເນື້ອທີ່ຂອງເພິ່ນນີ້ 300,000 ກວ່າຕາລາງກິໂລແມັດ ກິໂລຕາແມັດເຈົ້າທ່ານຜູ້ຊົມ. ສ່ວນບ້ານເຮົາຖືວ່າເບິດປະເທດກໍຍັງບໍ່ສູ້ຕາມແຂວງໜຶ່ງຂອງຢຸນນານເນາະ. ອັນນີ້ເຮົາບໍ່ເວົ້າປະຊາກອນ ແຮງບໍ່ສູ້ເພິ່ນເລີຍລະ. ຕົວເມືອງຄືກັນຫຍັງຕ່າງໆ ແມ່ນບໍ່ສູ້. ອັນນີ້ເຮົາບໍ່ປຽບທຽບ, ເຮົາປຽບທຽບລະຫວ່າງການພົວພັນກັນຕ່າງໆ. ລອງຈິນຕະນາການເບິ່ງ ຖ້າຫາກວ່າເປັນໄປຕາມແຜນນີ້ ຜູ້ຄົນຈາກ ສປ ຈີນ ຈະຫຼັ່ງໄຫຼມາລົງທຶນຢູ່ລາວຫຼາຍພຽງໃດ, ມາທ່ອງທ່ຽວລາວຫຼາຍພຽງໃດ. ອັນນີ້ກໍຕ້ອງຮັບມືເຊັ່ນດຽວກັນ. ເຮົາເຈົ້າຂ້ອຍເດ ເຮົາມີແຜນຫຍັງແດ່ໃນການກຽມ ຫຼືວ່າການກະກຽມຮັບມືກັບສິ່ງທີ່ເກີດຂຶ້ນ, ໂດຍສະເພາະແມ່ນເຂົາເຂົ້າມາຫຼາຍປານນີ້ລະ ເຮົາຈະໄດ້ຜົນປະໂຫຍດອີ່ຫຍັງ ພໍ່ແມ່ພີ່ນ້ອງປະຊາຊົນລາວເຮົາ ຈາກໂຄງການທີ່ເພິ່ນເຮັດມານີ້ ແລະກະຈາກທີ່ເຂົາເຈົ້າມາທ່ອງມາທ່ຽວມາລົງທຶນຢູ່ບ້ານເຮົາ, ປະຊາຊົນຄົນລາວເຮົາຈະໄດ້ຫຍັງຈາກໂຄງການ ຈາກການຮ່ວມມືກັນໃນຄັ້ງນີ້. ອັນນີ້ກໍຝາກຢູ່ກັບເຈົ້າເຮົາເຈົ້າຂ້ອຍທ່ານຜູ້ຊົມທຸກທ່ານນີ້ແຫຼະເນາະ. ທ່ານໃດທີ່ວ່າມີເງື່ອນໄຂຕ່າງໆນີ້ ກໍຢ່າລືມແບ່ງເບົາໃຫ້ ດຶງເອົາລູກເອົາຫຼານ ດຶງເອົາຄົນລາວເຮົາເຂົ້າເຮັດວຽກເຮັດງານຫຍັງຕ່າງໆນີ້ເດີເຈົ້າ. ອັນນີ້ກໍຂໍຝາກໄວ້ເຈົ້າ. ຂອບໃຈ. ຖ້າຜິດພາດປະການໃດຕ້ອງຂໍອະໄພດ້ວຍ. ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ຊ່ອງແອດມິນເດີເຈົ້າ. ສະບາຍດີ.